ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກ ສາວນ້ອຍລ່ອງຊານເດີ. ມື້ນີ້ກິກຈະພາທຸກຄົນໄປສວນຜັກຂອງແມ່ ເຊິ່ງແມ່ຮ້ອງວ່າເຊີວ່າ ໄປຂຸດເບິ່ງມັນ ບໍ່ຮູ້ວ່າມັນຫຍັງເນາະທຸກຄົນ. ແຕ່ວ່າມື້ນີ້ຫັ້ນນະ ບໍ່ມີນ້ຳໝອກ ແຕ່ວ່າໂຄດທີ່ຈະໜາວເລີຍທຸກຄົນ ກິກຈົນແຂງເບິດລະ. ກິກຄິດວ່າມື້ນີ້ມັນຊິບໍ່ໜາວ ເຈ້ ຕື່ນເຊົ້າມາແທ້ໆ ຍັງບໍ່ໄດ້ໃສ່ເສື້ອແຂນຍາວຊ້ຳ. ເດັກນ້ອຍນະ ຕອນນີ້ຄືແຂງໄປເບິດເລີຍ. ມັນບໍ່ໄດ້ໜາວ ມັນບໍ່ໄດ້ໜາວເອີຍ ມັນເຢັນ ນັ້ນແຫຼະເນາະ. ອ້າວ ວ່າ ແຕ່ວ່າມື້ນີ້ມັນແປກເດ້ເນາະ. ມື້ວານທີ່ຊືນນີ້ກໍບໍ່ໜາວລະ ມື້ວານຊືນຮ້ອນເລີຍ ມື້ນີ້ມາລະ ມື້ຄືນນີ້ຍັງໄດ້ເປີດພັດລົມຢູ່ ບັດນີ້ມາລະ ກຶກເລີຍ ຜິວດຳຄ້ຳເລີຍ. ແມ່ຊິພາໄປເຮັດເດີ ມັນດັກ ເບິ່ງວ່າແບບນີ້ມັນດັກໃຫ້ເຮົາຂຸດບໍ່ທຸກຄົນ. ແຕ່ວ່າກິກຂໍໂຕໄປໃສ່ໂສ້ງຂາຍາວກ່ອນ ໜາວເລີຍ ໜາວ. ກົດເອົາປະຕູບອກເຊີ ໄປ ຄືບອກຕົວເອງ. ໄປທຸກຄົນ ຊິພາທຸກຄົນໄປເບິ່ງມັນ. ເອົາ ແມ່ປູກມັນດາງຢູ່ຊິເດີ ຄືວ່າສວນມາຂຸດມັນດາງ ວ່າ ມີໝາກອີກ. ປ້າ ມັນເຫຼືອມາແນວເດີນີ້ ກົກຢູ່ຟາກຮົ້ວເພິ່ນ ເຄືອມັນຢູ່ຟາກຮົ້ວເຮົາ. ປ້າຄູນກໍໄດ້ເຫັນນະ ໜາວເວີຍ. ນີ້ລະກິກ ນີ້ລະກິກ ນີ້ດິນມັນແຕກ ດຽວ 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 ຂະໜາດດິນກະແດງເນາະ. ໂອ້ ດິນນີ້ກະແຕກເດ້ ເອົາໄປປູກ ປູກເຊີນັ້ນກ່ອນ ໃສ່ດິນແຕກ. ນີ້ ອັນນີ້ກະປູກຢູ່ນີ້ ນີ້ ໂອ້ ນີ້ດິນແຕກແລ້ວ ມັນມີມັນດາງວ່າຊັ້ນ. ໂອ້ ແຕກແຮງແທ້ ປູກເຊີເທິງຫັ້ນເດ້. ປ້າ ດິນຄືແຂງ ແມ່ເຮົາຊິເຮັດໄດ້ກິນມັນດາງນະ ນະ. ອຸ້ຍຕາຍ ມັນດາງອັນເດີ ມັນດາງຂາວ ມັນດາງແດງ. ວ້າ ຫົວບັກໃຫຍ່ໆໜຶ່ງ. ໂອ້ ຢູ່ດ້ານເພິ່ນ ເພິ່ນບໍ່ເປັນໝາກ ບໍ່ເປັນທີ່ດ້ານນັ້ນ ໄດ້ເປັນຄືກັນ. ນີ້ ນີ້ ວ້າ ເປັນໜ່ວຍທີ່ງາມ ງາມຂະໜາດມັນດາງ ງາມເຫຼືອເກີນ ງາມເຫຼືອເກີນ ງາມຂະໜາດເລີຍ. ມາເບິ່ງທຸກຄົນ ເຮົາຊິໄດ້ຈັກຫົວ ເຮົາບໍ່ໄດ້ປູກເດ້ ຖ້າເຮົາປູກນີ້ມັນບໍ່ຂຶ້ນ. ຊິປູກເບິ່ງ ປູກເຊີຂີ້ດິນໂຍອັນນັ້ນຫັ້ນ ຄານມາຫົດ ຖ້າຝົນຕົກຈັ່ງປູກ ຢ່າໄປເຊີຄຸ້ມມັນ ເຊີເປົ່າ. ມັນບໍ່ງາມຍ້ອນຂີ້ດິນເນາະແມ່ເນາະ ມັນບໍ່ເຄີຍເຈີນ້ຳ. ມັນໄປເຈີນ້ຳມັນກໍຊິໄຄ ຮັກ ສີຂາວເນາະ ມີແຕ່ອັນງາມໆ ມັກຂອງແມ່ປ້າຈັນຫັ້ນນະ ສີມ່ວງຫັ້ນຫວາ? ສີ ບໍ່ແມ່ນ ສີເຫຼືອງຫັ້ນນະ ແມ່ປ້າຈັນສີເຫຼືອງ. ເອັງ ມັນບໍ່ຢູ່ ແຕ່ວ່າ ຄິດວ່າມັນຊິເຍີ ເປັນຫົວທີ່ງາມເຫຼືອເກີນ. ໂອ້ ແມງກິນຈົນໝົດລະ. ຈົນບໍ່ມາທຸກຄົນ ອັນນີ້ກໍໂບໄປໝົດ ແຕ່ວ່າມັນເປັນຫົວແບບນີ້ເນາະ. ດິນຫົ່ມເຊີອັນນັ້ນ. ເຕະ ອັນນີ້ມັນກະແຕກເດ້ລະ. ເດ້ ມັນແຕກກະຄົງມັນຮາກນ້ອຍໆໜຶ່ງ ຝົນຕົກມັນແຕກ ມື້ນີ້ແຕກໃຫຍ່ນະ ໄປກໍຄືຊິບໍ່ໄດ້ກິນ. ມີຫຼາຍຫົວກໍສັບຮຽບຮ້ອຍ ເປັນແມງໝົດ. ເອົາມັນ ໂອ້ ຄັກໆໆ ໂອ້ຍ ແມ່ກໍຂຸດດີໆ ດູຫັ້ນເບິ່ງແມ່ ຂຸດກໍໄດ້ ຍັງຢູ່ເປັນເຄິ່ງຢູ່ນະ ສັບເຄິ່ງສັບກາງ. ສັບເຄື່ອງ ມັນໄດ້ກິນແຕ່ເທື່ອດຽວໜຶ່ງວ່າໝາກອັນນີ້. ໂອ້ ພາກັນໄປອີກ ກິນອີກ. ມັນຍັງມານີ້ຢູ່ພຸ້ນນະ ເບິ່ງແມ່ຂຸດແມ່ ເຫຼືອເປັນເຄິ່ງພຸ້ນນະ ເບິ່ງແມ່. ເຮັດໄວ້ກິນ. ອ້າ ມັນບັກງາມໆ ພວກງາມມາສັບຖິ້ມໝົດເນາະ. ນີ້ ພຸ້ນນະ ແອ ອີແມ່ຂຸດມັນ. ໂອ້ ຕາຍ ຍັງຢູ່ຂີ້ດິນພີ້ ເບິ່ງແມ່. ຂຸດເບິ່ງດູ. ຊິບໍ່ໄດ້ຈັກໜ້ອຍເລີຍ. ເບິ່ງແມ່ກິກຂຸດມັນນະທຸກຄົນ. ໂອ້ຍ ໜາວແທ້ວະ. ດິນແຫ້ງ ມັນແຫ້ງເດ້ ແຫ້ງດິນຊິ ແຫ້ງແລ້ງ. ເວົ້າດິນມັນຊິໂລ ມັນຊິອັນເດີເກາະ ດິນຍຸບໂຕ. ອັນເດີລະ ສ່ຳນີ້ຮ້ອງເຂົ້າມາ. ຄິດວ່າຫຼາຍ ຄິດວ່າຊິງາມ. ແມ່ບູ ແມ່ບູວ່າເນາະ ເອົາໄປກິນບັດນີ້ນະ. ບໍ່ເປັນຕາກິນຊະນະ. ເບິ່ງມັນນະ ເບິ່ງຜ່ານໆນີ້ບໍ່ຮູ້ຊະວ່າມັນ ຊອກເບິ່ງ ແມ່ໆ ອັນນີ້ມັນກະບູເລີຍ. ບູນ້ອຍ ກະບູເຍີະນັ້ນແຫຼະ. ອັນນີ້ຄື ໂອ້ຍ ມັນເປັນຕາຂຸດໂພດນີ້ແຫຼະ. ບໍ່ມີຊ້ຳ. ໄປປູກເມີກ ຈົບ. ເອົາຊາດອາຫານເພັນ ບໍ່ມີແລ້ວວະນີ້ ເບິດສ່ຳນີ້ ໄດ້ຈັກຫົວນີ້ ຫົວນີ້ບັກເຍີະໆໜຶ່ງ ບັກງາມໆໜຶ່ງ. ເບິ່ງຫົວນີ້ບັກງາມໆໜຶ່ງ ງາມທຸກຫົວເລີຍ. ເບິ່ງແມ່ ງາມທຸກຫົວເລີຍ ເບິ່ງແມ່ທຸກຄົນ. ຊິເອົາຊິຫຍັງ ຕູ້ເບິ່ງແມ່. ເບິ່ງແມ່ ເອົາໄປຂາຍ ເອົາໄປຂາຍ ໂລ 2000 ກະຊິບໍ່ມີຄົນຊື້ບໍ? ນີ້ທຸກຄົນ ອັນນີ້ຕົ້ນຜັກເນົ່າເຮົາ ຕົ້ນຜັກເນົ່າກະເລີ່ມບໍ່ງາມແທ້ວ່າ ຊ່ວງນີ້ ຕົ້ນສະຕໍເບີຣີ ຄືວ່າຍັງບໍ່ມີດອກປານນີ້ເນາະແມ່ເນາະ. ສະຕໍເບີຣີ ໂອ້ ມີແລ້ວ ເດ ຢູ່ນີ້ເດ ຊິໄດ້ກິນສະຕໍເບີຣີແລ້ວ. ອັນນີ້ແມ່ນຫຍັງ? ຕົ້ນໝາກເລັ່ນອີແມ່ ຕົ້ນໝາກເຜັດອີແມ່ ຫົວຫອມບົວອີແມ່. ຍ່າງແລ້ວ ໂດດບໍ່ໄດ້ລະ ເຈັບຕີນລະ. ອັນນີ້ແມ່ນນະ ອັນເດີເກາະ ຜັກຫອມລາບ ແລ້ວກໍຜັດກະເພົາ ໃບຜັກກະເພົາຢູ່ຫັ້ນ ງາມໆ. ບໍ່ໄດ້ເຮັດຜັດກະເພົາດົນ. ອັນນັ້ນກໍຜັກກາດ ລາວ ຊ່ວງນັ້ນຫັ້ນມັນອັນນັ້ນລະ ມັນແກ່ເບິດລະ ລົກຖິ້ມລະ ປູກເບ້ຍໃໝ່ແລ້ວແມ່ເນາະ. ພຸ້ນນະ ເບິ່ງດິນປູກກະ ມີແຕ່ດິນອັນຄັກໆເວີຍ. ວ້າ ບັກຖົ່ວ ວ້າ ເບິ່ງແມ່ ບັກຍາວໆໜຶ່ງ ປານງູຂ້ຽວນະແມ່ເນາະ. ມັນຄືຍາວແທ້. ນີ້ເຫຼືອຢູ່ພື້ນນີ້ນະທຸກຄົນ. ມື້ແມ່ຕູ້ເພິ່ນວ່າຫັ້ນ ໝາກຖົ່ວ ກີ້ຄິດວ່າແມ່ຊື້ມາບັກຫຼາຍໆເນາະ. ແຕ່ວ່າຊອກໜ່ວຍນີ້ຍາວແທ້ຍາວວ່າ. ອັນນີ້ແມ່ນອັນຜັກອັນ ແມ່ ອັນນີ້ແມ່ນອັນໃດອີກແມ່? ຖົ່ວຝັກສັ້ນ ເມັດນ້ອຍໆນີ້ໝາກອຶວະນີ້. ປ້າ ແມ່ຄືປູກຫຼາຍແທ້. ບໍ່ເຮັດຟຸມເລີຍວະນີ້. ໃຫ້ມັນເຫຼືອຢູ່ນີ້ເລີຍ. ເດ ລູກກະຕ່າຄູ່ໃຈ ເບີດີ້ ເຮັດໃຫ້ເບີດີ້ໄດ້ນີ້. ນີ້ ເອົາ ອັນນີ້ຜັກກາດ ອັນນີ້ນີ້ຫວາ ແມ່ເອົາໄປລວກຫັ້ນນະ. ຊື້ເອົາ ແຕ່ຊື່ມັນແມ່ນຜັກກາດຫຍັງ? ຜັກກາດຊອມ. ໂອ້ ໝາກເຜັດອັນນີ້ແຊບເດີທຸກຄົນ ກີ້ກິນນະ ມັນກັບເຂົ້າປຽກນະ ບັກແຊບໆໜຶ່ງເດ ມັນເປັນອັນນ້ອຍໆຍາວໆຊະ ຄັກໆ. ອັນນີ້ແມ່ນຫຍັງວະ? ນີ້ມັນດອກໄມ້ ຜັກອັນຂາວທອງ ຫອມນາ ບົວ. ອັນນີ້ແມ່ນຜັກບົ້ງ ຕອນນັ້ນນະມັນເປັນອ່າງນ້ຳເດ້ ແຕ່ວ່າຕອນນີ້ມັນບໍ່ມີນ້ຳ ແຕ່ວ່າມັນກະງາມເນາະແມ່ເນາະ. ແລ້ວກະແມ່ນອັນນີ້ແມ່ນຜັກອັນ ອັນ ຜັກອັນກະເສດນະແມ່ເນາະ ແມ່ນຫວາ? ຜັກກະເສດເດ້. ກຸກກິກຊິໃຫ້ທຸກຄົນມາເບິ່ງດອກນີ້ງາມບໍ່? ປ້າ ປານດອກໄມ້ເນາະແມ່ເນາະ. ນ້ຳລົ້ນຢູ່ເສີ ປ້າ ແຕ່ດົນພຸ້ນແຫຼະ. ແມ່ຕູ້ ທອດໄດ້ແດ່ແມ່ຕູ້. ໂອ້ຍ ທຸກຄົນເບິ່ງແດ່ ແມ່ ດອກມັນນີ້ມັນກະຊິມີແກ່ນຫວາ ຜັກສະຫຼັດນີ້ ແລ້ວເຮົາກະເອົາແກ່ນມັນໄວ້ເນາະ. ຜັກສະຫຼັດເຕັມເລີຍ ຜັກສະຫຼັດນະ ແກ່ເບິດ. ແຕ່ວ່າແນວນີ້ບໍ່ຕ້ອງປູກລະ ປູກແນວມັນຂອງໄອ້ກຸ້ງຊື້ຫັ້ນນະແມ່ ຊື້ນຳໄອ້ກຸ້ງຫັ້ນນະ. ເອີ ຂອງໄອ້ກຸ້ງນະແຊບ ອັນນີ້ບໍ່ແຊບລະ ຕົກຍຸກລະ ມັນບໍ່ກອບເນາະ. ອັນນີ້ຜັກ ອັນນີ້ກໍວ່າບໍ່ກິນເລີຍ. ຜັກອັນເດີ ຜັກອັນໜ່ວຍເຍີໆ ຄົມໆ ຫັ້ນຫວາ. ເອົາເປົາປູນ ສ່ວນຫຼາຍນີ້ຊິມີຄົນມາຂໍເປົາປູນເຮົາເນາະແມ່ເນາະ ເຈົ້າເອົາໄປປູກຜັກ ເຮັດເດືອນນີ້ແຫຼະ. ເບິ່ງອັນໝາກຖົ່ວແມ່ ນ້ອຍໆ ໜຶ່ງໃດ໋ ແຕ່ມັນກະໄດ້ກິນ. ປູກແນວນີ້ ບາດອັນ ບາດເຮົາຊິຂຸດບາດນັ້ນນະ ເຮົາຊິຂຸດລະ ເຮົາກະເຈາະທົ່ງເລີຍນະແມ່ເນາະ. ເອີ ອັນນີ້ມັນເມັດມັນລະ ທາງເນີຫັ້ນມັນມີອັນ ມັນມີໝາກລະອັນ ເອົາໄປສານຕໍ່ໄດ້ຕໍ່ນະແມ່ເນາະ. ເອີ ປະມານແມັດ 56 ພຸ້ນແຫຼະນີ້ເນາະແມ່ເນາະ. ໂອ້ ແຕ່ວ່າເອົາຂຶ້ນດີໆນີ້ໄດ້ປະມານ 2 ແມັດພຸ້ນເດ້ນີ້ ຜັກກາດນີ້ນະ. ແມ່ ຜັກກາດອັນຢູ່ເຮືອນປາຈັນນະ ປ້າ ບັກເຍີໆ ເອີແມ່. ແມ່ນຕິ ບໍ່ຮູ້ແຫຼະ ເຍີໆ ລາວຫັກກິນທາງຂ້າງມັນຫັ້ນນະ. ອັນນີ້ເຂົາຮ້ອງຜັກກາດນາຫວາແມ່? ພວກນີ້ນີ້ນະ ກາດນົກຍຸງ ກາດຂິວ ຂິວແທ້. ແລ້ວເພິ່ນກະເອົາໃບຫັ້ນໄປເຮັດອັນ ເຮັດສົ້ມຜັກແມ່ນບໍ່? ໃບມັນ ຈົ່ງໄວ້ສອງຕົ້ນໄວ້ເຮັດແນວ ສາມລະເດ ຫຼາຍໂພດລະເດ. ຕົ້ນດຽວນີ້ກະຕໍ່ແຮງແລ້ວນີ້ ເດ້ ແຕ່ວ່າຕົ້ນນັ້ນມັນອັນນັ້ນລະເນາະ ມັນແກ່ລະແມ່ ຕົ້ນໂຕນັ້ນນະ. ບໍ່ມີຊິເອົາໄປກິນ ບໍ່ມີແນວກິນ. ສວນນ້ອຍໆ ແມ່ ມີໜ່ານຜັກຈັກໜ່ານ ສອງ ສີ່ ສີ່ໜ່ານ ຮາກກັບສະຕໍເບີຣີ. ໂອ້ຍ ອັນນັ້ນບໍ່ນັບແລ້ວແຫຼະເນາະ. ເຮັດເຮືອນໃຫ້ກຸກກິກຢູ່ໄດ໋ຫັ້ນ ທຸກຄົນ ເຮືອນໃຫ້ກຸກກິກຢູ່. ກຸກກິກຊິອອກເຮືອນມາຢູ່ນີ້. ປຸຍມາເສີບນະ. ຂະໜາດແມ່ມີສວນຜັກສ່ຳນີ້ ຍັງຢູ່ສວນໝົດມື້ລະເນາະ. ມີຫຼາຍຄືເພິ່ນຊິເຮັດແນວໃດແມ່? ຢູ່ໝົດມື້ໝົດຄືນເລີຍວ່າມັນ ສວນຜັກນ້ອຍໆເດ້ນີ້. ເສີຝຸ່ນເສີປຸຍມັນເດ້. ຜັກກາດມັນກຳລັງຊິເປັນດອກ. ຜັກກາດອັນນີ້ກິກິນ ກິມັກກິນຜັກກາດອັນນີ້ ມັນຫວານນະແມ່ເນາະ. ຜັກກາດອັນອີລຸງຕຸງນັງທີ່ແມ່ຊື້ມາຫັ້ນ ມັນຂົມ. ປູກສະຫຼັດ ເຮົາຊິມແຕ່ດອກມັນ. ເອີ ໂຕນີ້ແຫຼະສຸດຍອດຄວາມແຊບອັນນີ້ນະ. ອັນນີ້ເຂົາຮ້ອງຜັກກາດອັນເດີ ຜັກກາດຊອມ ວ່າເປັນດອກເລີຍ ຜັກກາດຊອມ. ແມ່ ມັນແກ່ແລ້ວນີ້ ມັນກະເປັນອັນກິນ ຍັງເປັນກິນຢູ່ວ່າຜັກອັນນີ້ນະ. ເອີ ມາເບິ່ງ ເຮົາມາຂຸດອັນໝາກມັນທຸກຄົນ ບໍ່ຮອດ 3 ນາທີແລ້ວ ເບິດ. ແລ້ວກໍມີແຕ່ອັນງາມໆອີກເດ້ ປະເດັນໃໝ່ໆນະ ມີແຕ່ຫົວເປັນຕາແຊບ. ເອີ ກະຕ່ານ້ອຍ ແຕ່ວ່າມັນກະໜັກຢູ່ເດ້ລະ ແຕ່ມັນເປັນແມງນະແມ່ເນາະ. ຂາກ້ອງກໍບໍ່ມີ ນີ້ ປະມານໂລໜຶ່ງພຸ້ນວະນີ້ແມ່ ບໍ່ຮອດ 5 ຂີດ 6 ຂີດນີ້ແຫຼະ. ຫົວນີ້ເຍີະກ່ອນໝູ່ ແຕ່ວ່າບໍ່ເປັນກິນດອກ ເປັນແມງເບິດ. ກະເບິ່ງຂີ້ດິນເດ້ ມັນກະຄືຊິພະຍາຍາມຂຶ້ນເອົາແທ້ວ່າເນາະແມ່ເນາະ. ຂີ້ດິນຫັ້ນເປັນຂີ້ດິນຫີນແຮ່ ເອີ ປານນັ້ນກໍຍັງກຸມມາໝາກດິນເພິ່ນອີກ. ໃຫ້ທຸກຄົນເຫັນຕົວໝາກຢູ່ບໍ່? ມັນນັ່ງ ຈະອີຈ້າ. ໂອ້ຍ ໜາວທຸກຄົນ ທຳລາຍສິ່ງຂອງແລ້ວເດ້ບັດນີ້. ຊິປູກຜັກເຊິ່ງນີ້. ຫອມບວບ ປູກຫຼາຍເດ້ຫອມບວບ. ອາດຈະໄດ້ຍາມຝົນມາບໍ່ໄດ້ໄດ້ ປາຂາວທອງກໍງານຈະໄປກັບຊອຍຊີ້ນ ກໍບໍ່ໄດ້ໄປກັບອີກ. ປາຂາວທອງນີ້ຂຶ້ນຢູ່ຕະຫຼອດເລີຍເນາະ. ຫອມນາ ຫອມນາດຽວ ຫອມນານີ້ກະສຸດຍອດເລີຍເດ້ນີ້. ດຽວເບິ່ງດອກໄມ້ອັນນີ້ເດີ ດອກໄມ້ອັນນີ້ ເອີ ເປັນດອກສີເດີນີ້ ເອົາມາແຕ່ຫຼັກ 20 ຫັ້ນ ສີອັນ ສີດອກອັນຊັນ. ເອົາແມ່ເອົາມາແຕ່ຫຼັກ 20 ຫັ້ນຫວາ? ເບິ່ງມັນຊິງາມແທ້ບໍ່ ແມ່ປົວມາແຕ່ຫຼັກ 20 ແຫ້ວຕັ້ງແຕ່ເດີມ ຕາຍຄືນ ຈະແມ່ນຄົນກັນເນາະແມ່ເນາະ ແມ່ນບໍ່? ນີ້ທຸກຄົນ ນີ້ກໍຄືຜົນງານທີ່ເຮົາໄດ້ເລີຍສ່ຳນີ້ ແຕ່ວ່າຕອນນີ້ໜາວ ໜາວທຸກຄົນ ໜາວແຮງຊ່ວງນີ້ນະ ຊ່ວງນີ້ວ່າຊັ້ນ ມື້ນີ້ນະ ມັນຫາກະມາໜາວມື້ນີ້ກໍ ຫຼັງຈາກທີ່ຄິດຖ່າຍຄລິບມື້ນັ້ນໃຫ້ທຸກຄົນເບິ່ງວ່າມັນໜາວຫັ້ນ ໜາວສາມມື້ ແລ້ວມັນກະໜີໄປ ແລ້ວມັນກະກັບມາໜາວອີກ ມັນໜີໄປປະມານຫຼາຍມື້ເຕີບກໍທຸກຄົນ ແດດອອກ ແດດອອກລະ ມາມື້ນີ້ເຢັນ ເຢັນມື້ນີ້ນະ ຂະໜາດໃສ່ເສື້ອແຂນຍາວເດ້ ແຕ່ບໍ່ໄດ້ໃສ່ເສື້ອແຂນຍາວ. ດຽວກຸກກິກຫັ້ນນະ ຊິຂໍໂຕໄປກ່ອນເດີທຸກຄົນເດີ ເຈີກັນໃນຄລິບວິດີໂອໜ້າເນາະ. ຄືເຮົາມາຂຸດມັນ ກໍໄດ້ມັນຫົວເຍີະໆ ມີແຕ່ຫົວເປັນຕາແຊບ ຕາແຊບເນາະທຸກຄົນ. ຄລິບນີ້ກິກໄປກ່ອນເດີທຸກຄົນ ເຈີກັນໃນຄລິບໜ້າເດີ ບາຍບາຍ.